ກະຄືຊິບໍ່ໄດ້ໄປແຫຼະ ເພາະວ່າຝົນຕົກ ຄືຊິໝົດມື້ແຫຼະ. ອ້າວ ເປີດຄລິບມາຍາມເຊົ້າໆເນາະ ພໍ່ແມ່ພີ່ນ້ອງ. ອາກາດກໍປະມານນີ້ແຫຼະເນາະ ຍາມເວລາເຊົ້າໆ ໝອກກໍອາດຊິເຕັມ ບໍ່ເຫັນຮອດພູຮອດຜາ. ເອົາ ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເດີພໍ່ແມ່ພີ່ນ້ອງ. ເອົາ ບາດນີ້ ຊິໄປໃສມື້ນີ້? ຊິພາພໍ່ແມ່ພີ່ນ້ອງໄປຮູດເຂົ້ານຳກັນເດີມື້ນີ້. ເຮົາແນ່ ເພາະວ່າມື້ນີ້ເຮົາບໍ່ໄດ້ເຂົ້າຮຽນ ເພາະວ່າມື້ນີ້ເປັນວັນເສົາເນາະ. ກະດຽວໄປເບິ່ງ ຖ້າກິນເຂົ້າແລ້ວໆກ່ອນ ຍັງບໍ່ທັນໄດ້ລ້າງໜ້າເດີພີ່ນ້ອງ. ກິນເຂົ້າປົ່ນກົບ ປົ່ນກົບຢູ່ເຮີລູກ. ສະບາຍດີເດີ ສະບາຍດີເດີ ສະບາຍດີ. ມາກິນເຂົ້ານຳກັນເດີ. ກິນເຂົ້າແລ້ວກະຊິວ່າຊິໄປຮູດເຂົ້າ ແຕ່ວ່າ ຝົນມັນຕົກ ຝົນຟ້າອາກາດນີ້ມັນແບບວ່າມັນບໍ່ດີນີ້ ຈັກຊິໄດ້ໄປຫຼືບໍ່ແລ້ວນີ້ ຝົນຕົກ. ດຽວນີ້ກຳລັງຕົກມືດເຂົ້າມາແລ້ວ. ເລີ່ມກິນເຂົ້າ. ເອົາ ສະບາຍດີເດີ ມາເດີ ກິນເຂົ້າເດີ. ກິນເຂົ້າຍາມເຊົ້າໆ ມັນກໍ 7 ໂມງ 6 ໂມງ 7 ໂມງນະ. 7 ໂມງ. ຖ້າບໍ່ມີວຽກ ເຮົາກໍຍັງບໍ່ຢາກກິນປານໃດ. ອັນນີ້ເພາະວ່າເຮົາມີວຽກໄປ ໄປແມ່ ໄປຮູດເຂົ້າ ເດີ ກິນແຕ່ເຊົ້າ ກິນເຂົ້າ. ມາກິນເຂົ້າ. ເມຍກໍບໍ່ສະບາຍເລີຍ ເມື່ອຄືນນີ້ບໍ່ໄດ້ນອນ. ບໍ່ກິນບໍ່? ເອີ້ນປ້າລຸງກິນເຂົ້າເບິ່ງລູກ. ເຂົ້າເດີປ້າລຸງ. ເອີ້ນເບິ່ງລະ. ກິນບໍ່ລູກ? ກິນບໍ່? ເຜັດເດ້ລູກ. ອັນນີ້ອາດຊິບໍ່ເຜັດປານໃດ. ມັນຈະດີກວ່າ. ເອີ້ນປ້າລຸງກິນເຂົ້າເບິ່ງຫຼາຍ. ກິນເຂົ້າຍັງ? ກິນເຂົ້າເມັດແລ້ວໄດ໋ ດຽວນີ້ບໍ່ຢາກກິນອີກເຂົ້າ. ເຂົ້າຕົ້ມເຂົ້າຫຍັງກໍບໍ່ກິນ. ເດີ ສະກາຍເອີຍ ເຈັດເອີຍ. າ ຫຼັງຈາກກິນເຂົ້າອີ່ມແລ້ວ ມື້ນີ້ກໍໄດ້ສອງມື້ນີ້ແລ້ວຝົນຕົກ. ສອງກໍໄດ້ສາມສີ່ມື້. ວັນເສົາ ວັນອາທິດ ວັນຈັນ. ໂອ້ ຄົນນ້ອຍນີ້ກະຂີ້ດື້ແທ້ ຂີ້ດື້ຫວາເນາະ. ຈ໊ະເອ ບາຍດີປ້າລຸງລູກ ບາຍດີລູກ ບາຍດີ ບາຍດີເດີປ້າລຸງ. ບາຍດີ ບາຍດີຫວາ. ຕົບມືນະ. ຝົນຟ້າອາກາດກະໄປໃສບໍ່ໄດ້ແລ້ວບັດນີ້. ວ່າຊິໄປຮູດເຂົ້າກໍໄປບໍ່ໄດ້. ມື້ວານນີ້ກໍໄດ້ຮູດໜ້ອຍດຽວຊື່ໆ ມີແຕ່ 10 ໂມງ ແລ້ວກໍກຳລັງຮູດ ຝົນຕົກມາບາດນີ້ ກໍເລີຍໄດ້ເມືອ.